ແມ່ເຮົາກຳລັງເຮັດຫຍັງ ຄືພວກ ໂອ້ ຄວັນແທ້ແມ່ ເປົ່າເສຍເດ້. ເອົ້າ ແມ່ ສະບາຍດີ. ສະບາຍດີພີ່ນ້ອງແດ່. ສະບາຍດີພີ່ນ້ອງໝົດທຸກຄົນ. ກຳລັງເຮັດຫຍັງອະ? ໂອ້ ເພິ່ນລັງໄຟນະ ລັງໄຟເຜົາໂຕນີ້. ເຮັດຫຍັງບອກພີ່ນ້ອງແດ່. ຮະ? ເຮັດຫຍັງບອກພີ່ນ້ອງແດ່ ເຮັດຫຍັງ? ເອີຍ ເຮັດຂອບສະບິງ. ຂອບສະບິງ. ເອີ. ເຮັດຂອບບິງເນາະ ຫຼືວ່າເຮັດໃບສວນປານະ. ສວນປາ. ເພິ່ນລັງໄຟ ແລ້ວກໍໜາວພ້ອມ. ສອງສາມມື້ນີ້ອາກາດກໍໜາວ. ຟ້າກໍບົດ ຟ້າກໍຄຶ້ມແຮງຂະໜາດ ຄືຊົງຊິຕົກນີ້ຝົນ. ໂອ້ ພາບກໍຈະບໍ່ສີບໍ່ແຈ້ງປານໃດເນາະ ມັນຟ້າອາກາດນີ້ມັນຄຶ້ມແຮງ. ຢູ່ໃກ້ພູເຂົານີ້ ໝາກລຳໄຍກໍເປັນລອກຫຼາຍຂະໜາດເນາະ. ໝາກລຳໄຍຂອງບ່າວເຮືອງເອງໂຕນີ້ ຢູ່ຂ້າງເຮືອນນີ້ກໍແມ່ນ. ເປັນຫຼາຍຢູ່ນີ້ ແຕ່ວ່າມັນ ນີ້ມັນເຮືອນຂອງບ່າວເຮືອງເອງ ອັນນີ້ມັນເຮືອນຂ້າງເພິ່ນ ຕິດໆໆກັນເລີຍ. ບ່າວເຮືອງກໍຍັງບໍ່ທັນໄດ້ທາສີ ເຂົາທາໝົດບ້ານ ຍັງຂອງບ່າວເຮືອງຍັງບໍ່ທັນມີ. ໂອ້ ໄດ້ຈັກອັນລະ? ບັດໃດມາກໍເປັນແບບນີ້ບໍ່? ນີ້ ແມ່ນບໍ່? ນີ້ ເຮັດຂອບບິງ ແມ່ເຮົາເຮັດປະມານນີ້. ຂອບບິງໃຫຍ່ເດ້ເນາະ ແມ່ເນາະ. ແລ້ວລະວະນີ້ ຍັງເດ້ເນາະ. ພໍເຮັດຂອບມັນຊື່ໆ. ເອີ. ຍັງບໍ່ທັນແລ້ວ. ຍັງ. ເປັນຂອບບິງໃຫຍ່ ແມ່ເຮົາກໍສານເອງພວກ ບາງທີລາວມີເວລາລາວກໍຂາຍຫັ້ນນະ ບິງອັນໂຕສວນປາຫັ້ນນະ ຢູ່ບໍ່ຮູ້ຝັ່ງໄທຮ້ອງອີ່ຫຍັງເນາະ ສະບິງ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພົບມາພໍ້ກັບບ່າວເຮືອງ ມາຖ່າຍອັນນ່າ ໃຫ້ພີ່ນ້ອງເບິ່ງແມ່ເຮົາເຮັດສານ ເຮັດຂອບບິງຢູ່. ບໍ່ຮູ້ວ່າພີ່ນ້ອງເຄີຍເຫັນບໍ່ເນາະ ອັນບິງເຮັດແບບນີ້. ພາບກໍຈະສີສັ້ນໆນະ ມັນບໍ່ແມ່ນອັນໂທລະສັບຫຼີເນາະ ໂທລະສັບຈັກອັນຂີ້ລ້າຍແດ່ຈັກໜ່ອຍ ກໍເລີຍບໍ່ມີໄມ້ກັນສັ່ນ. ຄືວ່າລະເຮັດຄືແບບນັ້ນ. ອັນນີ້ບິງນ້ອຍ ອັນນີ້ ເຮັດຂອບບິງນ້ອຍ. ເອີ. ສວນປານ້ອຍ ອັນນັ້ນນະໄວ້ນ້ຳໃຫຍ່ ນ້ຳນອງນະ ນ້ຳໃຫຍ່ລົງສວນ. ໂຕນັ້ນເຮັດນ້ຳໃບສວນ ນ້ຳໄມ້ ນ້ຳໃຫຍ່ເນາະ. ໂຕນີ້ເຮັດໂຕນ້ອຍແລ້ວ ເຮັດອັນນ່າ ໃບສວນນ້ຳນ້ອຍ ໃບສວນນ້ຳນ້ອຍ ນ້ຳຫ້ວຍ. ໃສ່ນ້ຳຫ້ວຍ ຈັກໜ່ອຍກໍນ້ຳນອງເດ້ ນ້ຳມັນຂຶ້ນ ແລ້ວປາກໍເມົາພ້ອມ ຢູ່ນ້ຳບ່າໃຫຍ່ ຢູ່ຊຳເໜືອ ຫຼືວ່າບ້ານຂອງບ່າວເຮືອງເອງ ຢູ່ແຂວງຫົວພັນເນາະ. ຊຸມໄກ່ພຸ້ນລະ ໄກ່ຕັກ. ເຮັດ ຫຼັງຢູ່ນອກເລີຍ. ນີ້ເປັນເຮືອນຄົວຂອງບ່າວເຮືອງເອງ ຍັງບໍ່ທັນມີປະຕູຄືເກົ່າ ອາໄສກະແຕະນີ້. ຕອນນີ້ມີບັນຍາກາດເຢັນໆ. ຖ່າຍເດ້ມື້ນັ້ນ. ເອົ້າ ບ່າວເຮືອງກໍຈະຂໍຕົວລາໄປກ່ອນເດີ ຖ່າຍໃຫ້ພີ່ນ້ອງເບິ່ງປະມານນີ້ເດີ ວິຖີຊີວິດຄວາມເປັນຢູ່ບ້ານຂອງບ່າວເຮືອງ ເຮັດແບບນີ້. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ສະບາຍດີພີ່ນ້ອງແດ່ແມ່. ສະບາຍດີພີ່ນ້ອງໝົດທຸກຄົນເດີ.